ສະບາຍດີທຸກຄົນ, ມື້ນີ້ຢູ່ກັບຊ່ອງບ່າວຈອດຢູ່ໄຮ່ເນາະ. ມື້ນີ້ເຮົາຊິໄປຕັດຜົມເນາະ, ຜົມກໍຍາວແລ້ວ ໄປຕັດຜົມ 2 ເດືອນແລ້ວບໍ່ໄດ້ຕັດເນາະ. ມື້ນີ້ຊິຕັດ ລໍເບິ່ງກັນເລີຍວ່າຊິເຮັດຊົງໃດເນາະ, ລໍເບິ່ງເລີຍ. ນີ້ຊົງຜົມເຮົາຍາວແລ້ວເນາະ, ເຮົາປ່ອຍຫາງມາຫຼາຍເດືອນແລ້ວ. ມື້ນີ້ເຮົາຊິໄປຕັດແບບເທ່ໆແລ້ວນະ, ແບບສັ້ນໆເນາະ, ແບບເກົ່າໆອະໄລກໍໄດ້. ໄປເບິ່ງກັນເລີຍເນາະ. ໂອເຄ. ວ່າຊິໄດ້ຕັດຜົມເນາະ, ສຸດທ້າຍແລ່ນມາຮອດເຊເວັ່ນ. ໂອ້ຍ ໂພດໂພ ຮ້ານປິດຊ້ຳນະ, ວ່າຊິຕັດຜົມກໍໄດ້. ໄປຮອດເຊເວັ່ນ ຫາເລືອກຊື້ຂອງ ຊື້ຫຍັງວະ ຫາຊື້ຊົມພູ ໃສ່ຂະໜົມກໍຫຼາຍເນາະ. ເຊເວັ່ນ ລີລາ ຊື້ຂອງກໍລີລາເນາະ. ໂອ້ ຕ້ອງມີຄືດມີສັງອີກເດ້. ເຈົ້າຊິເອົາຂ້ອຍນະ ເອົາຖົງໃຫຍ່ບໍ່ ເພື່ອຊິໄດ້ຂອງແຕ່ລະອັນ. ປ້າ ໂອ້ ທັງຖົງໃຫຍ່ທັງນ້ອຍ. ຖົງໃຫຍ່ຈັກກໍໃສ່ດົນ ຖົງນ້ອຍຈັກກໍໃສ່ບໍ່ດົນ. ຊິເອົາຕົວໃດ? ນີ້ເດ້ ໃສ່ຄືເຮົາເຄີຍໃສ່. ຊິໃຫ້ມາເບິ່ງເນາະ ຊິເບິ່ງລາຄາ ອັນນີ້ ລາຄາອັນນັ້ນ ຂອງຢູ່ປະເທດໄທເນາະ. ອັນນີ້ 7 ວັນເທົ່ານັ້ນ ໜຶ່ງຊິ້ນປົກກະຕິ 99 ບາດ ແຕ່ມື້ນີ້ຈ່າຍພຽງ 59 ບາດ. ແມ່ນຢູ່ບໍ່ວະ? ອັນນີ້ເດ້ ລອງເບິ່ງເບິ່ງ. ອັນນີ້ກະ 3 ວັນເທົ່ານັ້ນ ວັນທີ 5 ເຖິງວັນທີ 7. ມື້ນີ້ວັນທີເທົ່າໃດວະ? ວັນທີ 7 ນະ. ນີ້ເນາະ ອັນນີ້ກະສອງຖົງ 79 ບາດເນາະ. ຢູ່ບ້ານເຮົາຈັກວ່າເທົ່າໃດຖົງໜຶ່ງ. ໄອ້ຖົງໃຫຍ່ ຖົງໃຫຍ່ 140 ບາດເນາະ. ເອົາເລີຍນະ ຊິເອົາກໍໄດ້. ຕອນແລກວ່າຊິໄດ້ຕັດຜົມເນາະທຸກຄົນເນາະ, ບັດຂີ່ລົດໄປພຸ້ນນະ ຮ້ານປິດຊ້ຳ. ໂອ້ຍ ຊິໄປເຊເວັ່ນຕໍ່ ແລ້ວກະມາມື້ອື່ນພຸ້ນແຫຼະ. ແລ້ວກະຊິນັ້ນເນາະ ຊິອັດຄລິບອີກເນາະ ເພາະວ່າມື້ນີ້ບໍ່ໄດ້ຕັດຜົມ ແລ້ວມື້ອື່ນພຸ້ນແຫຼະ ຄັນໄປຊິໄດ້ອັດຄລິບໃໝ່ເນາະ. ມື້ນີ້ກະສ່ຳນີ້ກ່ອນ ດຽວມື້ອື່ນຊິຖ່າຍໃໝ່ເນາະ. ໄປຮ້ານປິດ ໂອ້ ຫາແດງເດີ ໂພດໂພອີ່ຫຼີ. ແລະຕອນນີ້ເຮົາກຳລັງຕື່ນແຕ່ນອນເນາະ ແລະເຮົາກໍຊິໄປຕັດຜົມ. ຖ່າຍຄລິບຕັ້ງແຕ່ເມື່ອວານນີ້ບໍ່ທັນແລ້ວເນາະ. ມື້ນີ້ກຳລັງຕື່ນ ຕື່ນ 6 ໂມງ ຫາແດດມັນຈະຄ່ຳແລ້ວນີ້ ມືດແລ້ວນີ້. ໂອ້ ຄົນຊິໄປຕັດຜົມເນາະ ອາບນ້ຳແລ້ວຕັດຜົມ ເຄື່ອງບໍ່ທັນຊັກຊ້ຳ. ດຽວຊິໄປຕັດຜົມກ່ອນເນາະ. ໂອເຄ ຕອນນີ້ເຮົາກະມາຮອດຮ້ານເປັນທີ່ຮຽບຮ້ອຍແລ້ວເນາະ. ເຮົາກະນັ່ງລໍຄິວອີກສອງຄົນເນາະ ສອງຄົນ. ຮ້ານເຂົາມີຄົນເຂົ້າຕະຫຼອດເນາະ ຮ້ານນີ້ເຂົາຕັດດີເດ້. ນີ້ຮ້ານເຂົາກະຊິປະມານນີ້ເນາະ ສະອາດຕາດີ. ນີ້ລໍຄິວສອງຄົນ ນີ້ເຮົາກະເຫຼືອຄົນໜຶ່ງ ເຮົາກະນັ່ງຖ້າເນາະ. ໜ້າເຊັງໆ ໜ້າບູດໆອີກ. ເອີຍ ຫາແດດເອີຍ. ນີ້ນັ່ງລໍໄປເຮົາ ດຽວກະເສັດ. ແຕ່ເຮົາບໍ່ໄດ້ຖ່າຍເອົາຕອນຕັດເນາະ. ໂອເຄ ໄປເບິ່ງຕອນມັນແລ້ວເລີຍ. Moments later. ນີ້ ມາເບິ່ງນີ້ ຊົງຜົມໃໝ່ເຮັດເປັນຈັ່ງໃດ? ໃສ່ ຄືບໍ່ນັ້ນ? ແນວນີ້ແຫຼະ ຂ້ອຍໃຫ້ຕັດແມ່ນບໍ່? ແນວນີ້ແຫຼະ ບໍ່ແມ່ນຊິຕັດລາມລົງງອນ ທາງງອນຍາກ ລາກໄສ້ເວົ້ານະກໍໄດ້. ບໍ່ມັກ ອັນນີ້ຄັກບໍ່? ແນວ ນັ້ນເທ່ບໍ່? ແນວນີ້ແລ້ວ ໃຜຊິໄປຕັດຊົງຜົມ ປ່ອຍທາງຫຼັງ ຊົງຜົມໃໝ່ນະພີ່ນ້ອງເນາະ ຄືຄົນຜີບ້ານ ຈັກຊົງອີ່ຫຍັງ ສັ້ນໆ ປ່ຽນລຸກໃໝ່ເນາະ. ນີ້ ຕອນນີ້ເຮົາກໍມາຮອດເຮືອນຮຽບຮ້ອຍແລ້ວເນາະ ຮອດຫ້ອງແລ້ວ. ນີ້ ຊົງຜົມໃໝ່ເນາະ 160 ບາດ ຖ່າຍເອົາຕອນຢູ່ຮ້ານນັ້ນເນາະ. ນີ້ ມາເບິ່ງຊົງຜົມໃໝ່ເນາະ. ຊົງຍັງບໍ່ຮູ້ ຮູ້ແຕ່ມັນສັ້ນເດ້. ປ່ຽນລຸກ ປ່ຽນລຸກເນາະ. ໂອເຄເນາະ ຄລິບນີ້ກະ ບ່າວຈອດກະຊິຂໍຈົບຄລິບພຽງສ່ຳນີ້ເນາະ. ດຽວຄລິບໜ້າເຈີກັນໃໝ່. ໂອເຄ ບາຍບາຍ. ຢ່າລືມກົດໄລ້ ກົດແຊໃຫ້ບ່າວຈອດແດ່ເດີ.